ມາເດີທຸກຄົນ ອັນນີ້ມາຂົ້ວໝາກໜອຍໃຫ້ອີກກິນຮອບດຶກ. ປ້ອນໄປແລ້ວຮອບໜຶ່ງ ແຕ່ວ່າເພິ່ນບອກກິນບໍ່ອີ່ມ ເຮັດໃຫ້ອີກກ່ອນໜ້າ ຖືວ່າຈະໄດ້ມາກິນນຳຂົ້ວໝາກສູນ ໝາກໜອຍ ມັນໃຫ້ກິນຕົ້ມໝີ່ ແມ່ນໃຫ້ກິນຍົວະໄປຍົວະມາ ໂອ້ ບາດໄດ້ກິນສະໝັດ ມາແຊບຫຼາຍ ມາເຮັດແຊບຫຼາຍ ກິນບໍ່ອີ່ມ ໄປເຮັດໃຫ້ກິນອີກແດ່ ຈຳເປັນໄດ້ໄປເຮັດໃຫ້ອີກ ປະມານຕອນເຮັດນີ້ກໍປະມານ 8 ໂມງປາຍ 9 ໂມງແລ້ວແຫຼະ ພໍແຕ່ເຮັດແລ້ວກໍ 9 ໂມງປາຍແລ້ວ. ອັນນີ້ຂົ້ວຊີ້ນກ່ອນ ຈະມາຂົ້ວຊີ້ນໃຫ້ມັນແຫ້ງໜ້ອຍໜຶ່ງ ແລ້ວຄ່ອຍເອົາກະທຽມ ເອົາຂີງໃສ່. ເຮົາບໍ່ໃສ່ໝາກເຜັດເດີ ໃສ່ໝາກເຜັດນີ້ຢ້ານລາວຈະວ່າເຜັດຫຼາຍ ລາວຈະກິນບໍ່ໄດ້ ກໍເລີຍໃສ່ແຕ່ກະທຽມກັບຂີງ. ໃສ່ກະທຽມກັບຂີງໄປແລ້ວກໍເອົາອັນໝາກຊູລົງເລີຍ ຕົ້ມສຸກໜ້ອຍໜຶ່ງ ແລ້ວກໍປຸງລົດເລີຍ ແລ້ວແຕ່ສະດວກເລີຍ ໃສ່ອັນຊີອິ້ວ ໃສ່ນ້ຳປາ ໃສ່ຫຍັງກໍຕາມແມ່ໆແຕ່ລະຄົນເຮັດໂລດ. ອັນນີ້ສຳລັບເອກມັນມັກຊີອິ້ວສູດນີ້ແຮງ ໃສ່ຊີອິ້ວລົງໄປ ແລ້ວກໍຂົ້ວໄວ້ໜ້ອຍໜຶ່ງ ແລ້ວກໍໃສ່ນ້ຳຕົ້ມເອົາໄວ້ໜ້ອຍໜຶ່ງ ແລ້ວກໍຮຽບຮ້ອຍ. ນີ້ແຫຼະສູດເຮັດ ທ່ານເຫັນບໍ່ເນາະ ສູດອັນຊີອິ້ວທີ່ວ່າເອກມັກນີ້ນະ. ປົກກະຕິໂມງພໍ່ແມ່ກິນນີ້ລາວບໍ່ກິນໃດ໋ ດຶກໆໜ້ອຍໜຶ່ງ 9 ໂມງ 10 ໂມງແລ້ວ ເອົາແລ້ວ ຫິວເຂົ້າ. ໜ້າໄອ້ເປັນມົດປານນີ້ ແມ່ນບໍ່? ເອີ ໄອ້ເອກນີ້ເນາະ ໄອ້ຢຽບໃຫ້ຕາຍ ແມ່ນຫວາ? ໄອ້ຢຽບໃຫ້ຕາຍເລີຍ. ໂອ້ ວ້າວ ເບົານີ້ ຢຽບ